ໜ່ວຍພັກໂຮງໝໍແຂວງຜົ້ງສາລີຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຄັ້ງທີ 7. ຕອນບ່າຍຂອງວັນທີ 4 ທັນວາ 2025 ນີ້, ທາງໜ່ວຍພັກໂຮງໝໍແຂວງຜົ້ງສາລີ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຄັ້ງທີ 7 ປະຈຳປີ 2024 ທີ່ຫ້ອງປະຊຸມໂຮງໝໍດັ່ງກ່າວ, ໂດຍການເປັນປະທານຂອງສະຫາຍ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກສາທາລະນະສຸກແຂວງ, ມີສະຫາຍ ດຣ ຄຳເພັດ ຈອມອຸ່ນມີໄຊ ເລຂາໜ່ວຍພັກໂຮງໝໍແຂວງຜົ້ງສາລີ, ມີຮອງເລຂາໜ່ວຍພັກ, ຄະນະພັກ, ມີບັນດາຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາພັກລັດແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ຄະນະຈັດຕັ້ງໄດ້ກ່າວຈຸດປະສົງ, ສະເໜີແຂກ, ຈາກນັ້ນ ສະຫາຍ ດຣ ຄຳເພັດ ຈອມອຸ່ນມີໄຊ ເລຂາໜ່ວຍພັກໂຮງໝໍແຂວງ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການໃນຕໍ່ໜ້າ. ເຊິ່ງໃນໄລຍະ 1 ປີຜ່ານມາ, ຄະນະໜ່ວຍພັກພ້ອມດ້ວຍສະມາຊິກພັກໄດ້ເອົາໃຈໃສ່ເຊື່ອມຊຶມແນວທາງນະໂຍບາຍຂອງພັກລັດ, ມະຕິຄຳສັ່ງຕ່າງໆ ເພື່ອໃຫ້ເຫັນແຈ້ງຕໍ່ອຸດົມການປ່ຽນແປງໃໝ່ຂອງພັກລັດ, ມີຫຼັກໝັ້ນ, ສາມາດຈຳແນກມິດສັດຕູ, ເຂົ້າໃຈ, ຮູ້ເຄົາລົບລະບຽບຂອງພັກລັດໄດ້ເປັນຢ່າງດີ, ມີນ້ຳໃຈເສຍສະຫຼະເພື່ອຜົນປະໂຫຍດຂອງຊາດ, ຂອງປະຊາຊົນ. ມີຄວາມດຸໝັ່ນຫ້າວຫັນ, ມີຄວາມຊື່ສັດບໍລິສຸດ, ປະຢັດມັດທະຍັດ, ມີຄວາມສາມັກຄີເປັນເອກະພາບສູງ ແລະ ເຂົ້າຮ່ວມທຸກຂະບວນການຮອບດ້ານຂອງພັກລັດໄດ້ເປັນປົກກະຕິ. ເຊິ່ງປັດຈຸບັນໜ່ວຍພັກໂຮງໝໍແຂວງມີສະມາຊິກພັກທັງໝົດ 50 ສະຫາຍ, ຍິງ 42 ສະຫາຍ, ຊີ້ນຳນຳພາ 19 ໜ່ວຍງານ ທີ່ບໍລິການປິ່ນປົວ ໂດຍຄຳຂວັນໂຮງໝໍແຂວງທີ່ວ່າ ຍົກສູງການບໍລິການທີ່ມີຄຸນນະພາບ, ສະເໝີພາບ ແລະ ມີປະສິດທິຜົນ. ຈາກນັ້ນຕາງໜ້າຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1020/ຄພຄ ລົງວັນທີ 14 ຕຸລາ 2025 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ເປັນກຽດຂຶ້ນກ່າວມອບໂດຍສະຫາຍ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກສາທາລະນະສຸກແຂວງ, ຂຶ້ນຮັບໂດຍແມ່ນສະຫາຍ ດຣ ຄຳເພັດ ຈອມອຸ່ນມີໄຊ ເລຂາໜ່ວຍພັກໂຮງໝໍແຂວງ. ໃນໂອກາດນີ້ ສະຫາຍ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກສາທາລະນະສຸກແຂວງ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນສະຫາຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງໜ່ວຍພັກທີ່ຍາດໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມນັ້ນສະຫາຍຍັງໄດ້ຮຽກຮ້ອງມາຍັງເລຂາໜ່ວຍພັກ, ຄະນະພັກ ສືບຕໍ່ເຮັດໜ້າທີ່ວຽກງານການເມືອງແນວຄິດ ໃຫ້ສະມາຊິກພັກພາຍໃນໜ່ວຍເປັນປົກກະຕິ, ໂດຍຖືເອົາການຮ່ວມຊີວິດພັກເປັນປົກກະຕິ, ສືບຕໍ່ປັບປຸງແບບແຜນນຳພາ, ແບບແຜນວິທີເຮັດວຽກ, ຖືເອົາຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບ, ສືບຕໍ່ຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃຫ້ຍືນຍົງຕະຫຼອດໄປ, ພ້ອມທັງເອົາໃຈໃສ່ໃນການນຳພາດ້ານວຽກງານວິຊາສະເພາະ ໃນການໃຫ້ບໍລິການປິ່ນປົວສຸຂະພາບໃຫ້ປະຊາຊົນໃຫ້ມີຄຸນນະພາບ ແລະ ປະສິດທິຜົນສູງ, ເພື່ອພັດທະນາວຽກງານສາທາລະນະສຸກຂອງແຂວງໃຫ້ດີຂຶ້ນໄປເລື້ອຍໆ.